ນ້ອງເຮັດຫຍັງນີ້ນະ? ຊິໄປເກືອເປັດນີ້. ເກືອເປັດ. ໂດຍ. ເບິ່ງ ຄົນຂະຫຍັນເກືອເປັດເລີຍບັດນີ້. ເອົາຫຍັງ ນີ້ ໄມ້ຢວກບໍ່? ຕົ້ນກ້ວຍຫັ້ນນະ. ແມ່ນ ມີຕົ້ນກ້ວຍ ຝັກໆເນາະ. ແມ່ນ. ແລ້ວກໍ ມີໝາກຫຸ່ງ ໝາກຫຸ່ງ. ໂດຍ. ນີ້ຂອງເຮົາ. ຂອງນ້ອງຫຼ້າ. ໂດຍ. ໂອ້ ຄືວ່າຍັງນ້ອຍແທ້ນະ ບໍ່ແມ່ນນ້ອງຫຼ້າຈັບໄປຂາຍແລ້ວບໍ່? ບໍ່ ມັນ ຊື້ຂະໜົມກິນ. ເສຍແລ້ວ ມັນເສຍ ມັນເສຍໄປໃສລະ. ອໍ ກໍເລີຍເອົາໄວ້ໃຫ້ມັນອອກ. ໂອ້ ອັນນັ້ນກໍແມ່ນບໍ່? ອັນນັ້ນແມ່ນຂອງອ້າຍ. ຂອງອ້າຍ ບໍ່ແມ່ນເດ້. ບໍ່ ບໍ່ແມ່ນ. ໃຫ້ນຶກຖາມແຕ່ຄຳຖາມເກົ່ານີ້ແຫຼະ. ຈະນັ່ງຕາກ ອ້າວ ດຽວຊ່ວຍນ້ອງຫຼ້າເຮັດກິນເບິ່ງໜຶ່ງກ່ອນ. ອັນນີ້ ໄປ ເອົາຂະໜົມມາຕ້ອນນ້ອງຫຼ້າກ່ອນ. ນ້ອງຫຼ້າຢູ່ເຮືອນບໍ່? ຢູ່. ອ້າວ ຄິດວ່າບໍ່ຢູ່ລະຮູ້. ອ້າຍນຶກເອົາຂະໜົມມາຝາກ. ໂດຍ ທັກທາຍສະບາຍດີ FC ກ່ອນ. ສະບາຍດີ. ໂດຍ ຟັງສຽງຫວານຂະໜາດພີ່ນ້ອງ ປານລະລຸ່ມນີ້ເນາະ. ສະບາຍດີປະດິດ. ບໍ່ແມ່ນ ອ້າຍຂອງປະດິດ. ອ້າຍຂອງປະດິດເນາະ. ນ້ອງຫຼ້າກຳລັງເຮັດຫຍັງຢູ່? ເອົາຂະໜົມປ່ຽນກ່ອນກໍໄດ້ນ້ອຍ. ເອົາຂະໜົມມາແຕ່ຖົງດຽວພີ່ນ້ອງເນາະ ບໍ່ທັນ. ດຽວໃຫ້ນ້ອງຫຼ້າຈັກໜ້ອຍ. ອ້າຍນຶກບໍ່ທັນໄດ້ຊື້ຂະໜົມມາຫຼາຍເດີ ໃຫ້ນ້ອງປາຍົງເດີ ລາວຈັກໜ້ອຍເອົາໃຫ້ນ້ອງໆໜ້ອຍເດີ ຫຼານເດີ. ໂດຍ. ຕິດໄມກ່ອນ. ນ້ອງຫຼ້າຊິເຮັດກິນບໍ່? ຮະ ເຮັດຫຍັງກິນ? ເຮັດເຂົ້າຢູ່. ເຮັດເຂົ້າ. ອ້າຍນຶກເຂົ້າໄດ້ບໍ່? ເຂົ້າເຮືອນໄດ້ບໍ່? ໄດ້ ໄດ້ເນາະ. ໂດຍ. ບໍ່ຜິດຫຍັງບໍ່? ບໍ່ ບໍ່ຜິດ ບໍ່ເປັນຫຍັງເນາະ. ໂດຍ. ໂອ້ ສະບາຍດີນ້ອຍ ສະບາຍດີ. ສະບາຍດີ. ໂອ້ ໜາວບໍ່ນີ້? ຮະ ຫາອາບນ້ຳມາ. ເປີດໄຟໄດ້ບໍ່ນ້ອຍ ຕອນນີ້ນະ? ເປີດຢູ່ນີ້ແຫຼະບໍ່? ປຶບ ເອົ້າ ຫຸງຊ້ຳ. ຫຸງບໍ່? ແຈ້ງໜ້ອຍໜຶ່ງບໍ່? ເນາະ ມັນມັກປິດເອງ ນ້ອງລອງເບິ່ງ ອັນ ຄັນມັນແດງໆ ມັນໄດ້ເດ້. ນ້ອງເຮັດຫຍັງນີ້ນະ? ຊິໄປເກືອເປັດນີ້. ເກືອເປັດ. ໂດຍ. ເບິ່ງ ຄົນຂະຫຍັນເກືອເປັດເລີຍບັດນີ້. ເອົາຫຍັງເກືອມັນນ້ອຍ? ຮະ ເອົາຜັກໝູ່ ແລ້ວກະເອົາກ້ອຍ ແລ້ວກະເອົາໝາກຫຸ່ງ ນະ. ຕື່ນເຕັ້ນຢູ່ນະ. ເປັນ ບໍ່ ອ້າຍວ່ານ້ອງຫຼ້າຕື່ນເຕັ້ນຢູ່ນະ. ແມ່ນບໍ່? ແມ່ນ. ບໍ່ໄດ້ເຂົ້າຄລິບຫຼາຍເທື່ອເນາະ ຫຼາຍຄັ້ງມັນຈຶ່ງບໍ່ຕື່ນເຕັ້ນຄື ແມ່ນ ປາຍົງເນາະ. ນ້ອງ ພາໄປເອົາຖ້ວຍນັ້ນກ່ອນເດີ. ຮະ? ໄປເອົາຫຍັງ? ພາໄປເອົາຖ້ວຍຕັກ. ເອົາຢູ່ໃສ? ເອົາຢູ່ນີ້ກ່ອນ ຖ້າເດີ. ໄປນຳບໍ່? ໄປນຳ. ເອົາມານ້ອງ ເດີ ຈຶ່ງແຈ້ງທີ່ພີ່ນ້ອງເນາະ. ເຈົ້າເອົາລົດໄຕປຸ້ນ. ສະບາຍດີແມ່. ໂດຍ ສະບາຍດີ. ໂອ້ ແມ່ຊື້ອັນຜັກກາດມາກິນພີ່ນ້ອງເນາະ. ມີຊີ້ນແດ່ກໍນີ້ແມ່ນບໍ່? ໂອ້ ແກງໃສ່ກັບຊີ້ນ ຊີ້ນຫຍັງ? ຊີ້ນໝູບໍ່? ຊີ້ນໝູ. ໂອ້ ໂດຍ ໂດຍ ພາແມ່ໄປເຮືອນເລີຍ. ໂດຍ ໄດ້ບໍ່ນ້ອຍ? ຍັງບໍ່ໄດ້ເທື່ອ ບໍ່ໄດ້ເທື່ອ. FC ໃຫ້ມາຖ່າຍນ້ອງຫຼ້າບ່ອຍໆວ່າຊັ້ນ. ບໍ່ນຶກຈັດໃຫ້ມາຫານ້ອງຕະຫຼອດແລ້ວບັດນີ້. ກູຢາກປູ ເອັມວ່າໄຕບໍ່ອອກ. ນີ້ຄືບັນຍາກາດເນາະ ຢູ່ເດີ່ນບ້ານຂອງນ້ອງເນາະ. ເຮືອນແມ່ອາວວ່າຊັ້ນເນາະ. ແລ້ວກະເຮືອນເອື້ອຍ ເຮືອນອ້າຍເນາະ. ແລ້ວກະເຮືອນເອື້ອຍພີ່ນ້ອງເນາະ. ຢູ່ພຸ້ນເດ້. ອັນນີ້ແມ່ນເຮືອນຂອງອ້າຍເນາະ ອ້າຍກົກວ່າຊັ້ນພີ່ນ້ອງເນາະ. ເອົາມາເບິ່ງນ້ອງຫຼ້າເບິ່ງ ເບິ່ງນ້ອງຫຼ້າເກືອເປັດເກືອໄກ່ກ່ອນ. ໂອ້ ນ້ອຍເອົາຂະໜົມໃຫ້ນ້ອງເດ້. ເອົາຂະໜົມ ເອົາຂະໜົມໃຫ້ນ້ອງເດ້. ໃຫ້ແມ່ເອົາໃຫ້ກໍໄດ້. ແມ່ເອົາ ເອົາ ບອກແມ່ ຂະໜົມແມ່ເນາະ ແມ່ຊື້ໃຫ້ເດ້. ໂອ້ ບໍ່ທັນຊື້ຂະໜົມມາເບິດແລ້ວພີ່ນ້ອງ ຍັງແຕ່ຖົງດຽວ. ເກືອເປັດເນາະ ຄືເກືອໝູນີ້ເນາະ ນ້ອຍເນາະ. ແມ່ນແຫຼະ. ໂອ້ ມັນມີຫຍັງໃນຫັ້ນນະ? ນີ້ນະ ໄປເຮັດຢູ່ນອກໄດ້ບໍ່ນ້ອຍ? ໃຫ້ມັນແຈ້ງໄດ້ເນາະ. ໃຫ້ FC ບໍ່? ໂອ້ ເນາະ ດຽວ ເດັກນ້ອຍຫຼາຍເດ້. ດຽວເອົາເງິນໃຫ້ຜູ້ໜຶ່ງແລ່ນໄປຊື້ຂະໜົມເດີ ແລ້ວໄປແບ່ງກັນເດີ. ກິນຢູ່ຫັ້ນກໍໄດ້. ຮະ? ຜູ້ໃດໄປຊື້? ຜູ້ນີ້ ຜູ້ໃຫຍ່ເນາະ ໄປຊື້ຂະໜົມແລ້ວມາແບ່ງກັນກິນເດີນ້ອຍເດີ. ໂດຍ ເດີ. ອ້າຍນຶກບໍ່ທັນໄດ້ຊື້ມາ. ໄດ້ຈັກຖົງຫັ້ນນະ? ເອົາຖົງລະ 1000 ກໍໄດ້ເດີ ໄດ້ 10 ຖົງເດີ. ອັນນີ້ເດ້ນ້ອຍ ເກືອຫຍັງນີ້ນະ? ອັນນັ້ນນະ ປະໄວ້ຫັ້ນຊື່ໆ. ມາເບິ່ງນ້ອງເກືອເປັດກັນ. ອາບນ້ຳແລ້ວນະ? ຍັງ. ໂອ້ ໄປຕັກນ້ຳມາ. ບໍ່ອາບນ້ຳເທື່ອ? ບໍ່. ຄືງາມແທ້ຊັ້ນ. ຮະ ເປັດນ້ອງຈັກໂຕນະ? ອັນນີ້ແມ່ນຂອງເອື້ອຍ ເອື້ອຍໄປນອນໄຮ່. ເອື້ອຍ ອໍ ເຂົາໄປນອນໄຮ່ແລ້ວນ້ອງເບິ່ງໃຫ້ເຂົາ. ໂດຍ. ບໍ່ພໍປີ້ງເທົ່າເນາະ? ບໍ່ ຍັງນ້ອຍຢູ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ໂຕ ອ່ະ 14 ໂຕ ແມ່ນບໍ່? ນີ້ໂຕໜຶ່ງ. ໂອ້ ມັນຫຼົງທາງນີ້. ຊິວ ຊິວ ເອົາໄປເກືອຢູ່ພຸ້ນເດ້. ໂດຍ ໂຕນີ້ມີສີ່ຫ້າໂຕ. ນ້ອງລາມາເກືອເປັດຢູ່ນີ້ເດ້. ໂອ້ ອ້າຍນຶກເຂົ້າໄປໄດ້ບໍ່? ໄດ້. ເອີ ອ້າຍນຶກຊິມາເລາະເກັບໄຂ່ເປັດນ້ອງລາກ່ອນ. ມີໄຂ່ແລ້ວບໍ່? ບໍ່ມີເທື່ອ. ບໍ່ມີເທື່ອ. ເອີ ມີແຕ່ໂຕໃຫຍ່ຢູ່ນີ້ນະ ມີແຕ່ໂຕໃຫຍ່. ອາຫານມັນນີ້ມີຫຍັງເດ? ຮະ? ມີ ປະກອບມີຫຍັງເດ? ຮຳບໍ່ ເຫຼືອງໆ? ແມ່ນແຫຼະ. ເອີ້ນຮຳແມ່ນບໍ່? ບໍ່ ບໍ່ແມ່ນ ໂຕນີ້ມັນສວນ. ເອີ້ນເຂົ້າປ່ຽນບໍ່? ອີຫຍັງ? ແມ່ນ. ແລ້ວກໍມັນມີອັນອີຫຍັງເດ? ມີໄມ້ຢວກບໍ່? ຕົ້ນກ້ວຍຫັ້ນນະ. ແມ່ນ ມີຕົ້ນກ້ວຍ ຝັກໆເນາະ. ແມ່ນ. ແລ້ວກໍມີ ໝາກຫຸ່ງ ໝາກຫຸ່ງ. ໂດຍ. ແລ້ວລະບໍ່? ຫຶ? ແລ້ວແລ້ວ ແລ້ວ ແລ້ວລະນະ? ໂດຍ. ແລ້ວໄວແທ້. ເອີ ເອົາມາ ຢູ່ນີ້ຈັກໂຕນີ້? ສີ່ໂຕ ຫ້າໂຕ? ໂດຍ. ມີແຕ່ຫ້າໂຕເນາະ. ອັນນີ້ຂອງເຮົາບໍ່ ຫຼືວ່າຂອງເອື້ອຍ? ອັນນີ້ຂອງເຮົາ. ເອີ ຂອງນ້ອງຫຼ້າ. ໂດຍ. ໂອ້ ຄືວ່າຍັງນ້ອຍແທ້ນະ ບໍ່ແມ່ນນ້ອງຫຼ້າຈັບໄປຂາຍແລ້ວບໍ່? ບໍ່ ມັນ ຊື້ຂະໜົມກິນ. ເສຍແລ້ວ. ມັນເສຍໄປເຊົາເລີຍ. ອໍ ກໍເລີຍອັບໄວ້ໃຫ້ມັນອອກ. ໂອ້ ອັນນັ້ນກໍແມ່ນບໍ່? ອັນນັ້ນເປັນຂອງອ້າຍ. ຂອງອ້າຍ. ໂດຍ. ອ້າຍລ້ຽງແລ້ວບໍ່? ລ້ຽງເອງເນາະ. ໂດຍ. ອັນນີ້ນ້ອງປາເຮົາບໍ່? ແມ່ນ ນ້ອງປາເຮົາ. ໂອ້ ມີປາບໍ່ນ້ອງຫຼ້າ? ມີ. ມີຢູ່. ໂດຍ. ໂອ້ ຄັກໆ ພີ່ນ້ອງເນາະ ມີນ້ອງປາເນາະ ລ້ຽງເປັດລ້ຽງໄກ່ຢູ່ບໍລິເວນນີ້ພີ່ນ້ອງ ສຸດຍອດເລີຍເນາະ. ຄືບໍ່ປ່ອຍເປັດ ຄືບໍ່ເຮັດອັນຮົ້ວລ້ອມອ້ອມນີ້ໃຫ້ເປັດມາຫຼິ້ນຢູ່ນີ້ນະ? ຮົ້ວມັນ ມັນເປັນຫຍັງ? ນີ້ເຮັດອັນນີ້ກໍໄດ້ນະ ອັນຕາໜ່າງ ອັນນີ້ນະ ເຫຼັກ. ຍັງບໍ່ໄດ້ຊື້ໂຕນີ້ຫຼາຍນະ ຖ້າຊື້ຫຼາຍແລ້ວຈະເຮັດເລີຍ. ອໍ ຖ້າຖືກເລກກ່ອນເນາະ. ໂດຍ ຖ້າຖືກເລກໂຕກັນ. ຖ້າຖືກເລກກ່ອນ. ໂດຍ. ເອີ ຈຶ່ງມີເງິນຊື້ຊິຫວາ. ໄປຫັກເຂົ້າໂພດກໍໄດ້ ຂາຍເຂົ້າໂພດ. ໂອ້ ໂອ້ ໄດ້ແລ້ວບໍ່ພຸ້ນນະ? ບອກໃຫ້ເອົາໃຫ້ໝົດ ໃຫ້ຄົບໝົດເດີ ເດັກນ້ອຍເດີ. ໂດຍ. ບອກດູ ເປັນພາສາມົ້ງເນາະ. ຕົວ ເອີ້ນດູ ຕົວ ຕົວ ຢາຍໃຫ້ຄົບຄົນໝົດເດີ 10 ຖົງ ຖົງລະພັນ. ເຂົາກຳລັງຢາຍຫັ້ນ. ເອີ ກຳລັງຢາຍຢູ່ແມ່ນບໍ່? ແມ່ນ. ໂອ້ ຄຳຮູ້ແຫຼະ ໄປຊື້ຂະໜົມມາ. ເອີ. ອັນນີ້ຊື່ວ່າຈັ່ງໃດມານີ້ ມີຊື່ບໍ່ນ້ອຍ? ບໍ່ ອັນນີ້ແມ່ນຂອງອ້າຍລ້ຽງ ແລ້ວເຮົາລືມຊື່ແລ້ວ. ນ້ອງຫຼ້າ ຂອງຝັນນ້ອງຫຼ້າຈັ່ງໃດເຂົ້າກິນວ່າຊັ້ນພີ່ນ້ອງເນາະ. ອີ່ຕົນນ້ອງຫຼ້າຢູ່ພີ່ນ້ອງເອີຍເນາະ. ເອີ ອັນນີ້ໄກ່ເຮົາເນາະ. ໂດຍ ແມ່ນ. ລ້ຽງບໍ່? ເອີ ອັນ ຂາຍອ້າຍນຶກບໍ່? ຮະ? ໂຕ ມີສອງສາມໂຕຊື່ໆ. ໂອ້ ເກືອເປັດເກືອໄກ່ ນ້ອງຫຼ້າ. ເຮຍກໍ ອ່ະ ສຳເລັດແລ້ວ ເກືອເປັດເກືອໄກ່. ເອົາວຽກຕໍ່ໄປ ນ້ອງເຮັດຫຍັງໜ້ອຍ? ຮະ? ຊິລ້າງມືກ່ອນ. ຮະ? ເຮຍກໍຈະໄດ້ຫົວຈະແຕະ ລ້າງມືກ່ອນ. ເອີ ແມ່ນອນຢູ່ນີ້ບໍ່? ແມ່ນ ແມ່ບໍ່ ເອີ ແມ່ພັກຜ່ອນນັ່ງຫຼິ້ນຊື່. ແມ່ນ. ແລ້ວຜູ້ໃດນອນຢູ່ນີ້ໜ້ອຍ? ບໍ່ມີເດັກນ້ອຍ ມັກຈະມາຫຼິ້ນຢູ່ນີ້. ມາຫຼິ້ນຊື່ໆ. ໂດຍ. ອໍ ແລ້ວຍ່ານອນຫ້ອງໃຫຍ່ພຸ້ນບໍ່? ໂດຍ ແມ່ນ. ເອົາຫຍັງ ເຮັດຫຍັງໜ້ອຍ? ເຮັດໄປເລີຍ ຕາມທີ່ນ້ອງເຮັດໄດ້ ນ້ອງເຮັດວຽກຫຍັງ ນ້ອງເຄີຍເຮັດ ເຮັດໄປເລີຍ ບໍ່ເປັນຫຍັງ. ໂດຍ. ເດີ. ບາງຄົນນີ້ເຂົາວ່າ ຜູ້ສາວມົ້ງ ອັນ ເຮັດກິນບໍ່ເປັນວ່າຊັ້ນ. ແລ້ວນ້ອງຫຼ້າເຮັດກິນເປັນບໍ່? ເປັນ. ນັ້ນ ນ້ອງຫຼ້ານີ້ບໍ່ປະຕິເສດ. ເຮັດໄດ້ເບິດທຸກຢ່າງ. ລົມຜູ້ບ່າວກໍເປັນບໍ່? ເປັນຢູ່. ໂອ້ຍ ເປັນຢູ່. ແມ່ ເອີ ແມ່ເຮັດກິນບໍ່ ຫຼືວ່າໃຫ້ລູກສາວເຮັດກິນ? ເອີ ແມ່ເຮັດກໍໄດ້ ລູກສາວກໍໄດ້. ແມ່ເຮັດກໍໄດ້. ຕົ້ມເຂົ້າປຽກໃຫ້ ໃຫ້ຍ່າ. ລະຫວ່າງສີມືຂອງແມ່ກັບສີມືຂອງລູກສາວ ຜູ້ໃດແຕ່ງກິນເປັນ ເອີ ອັນແຊບ? ຄືກັນ ຄືກັນເນາະ. ເອີ ອີແມ່ຮຽນໃຫ້ລາວ ລາວກໍສ້າງ. ລູກສາວອີແມ່ງາມເດ້ ງາມ. ຄ່າດອງຄືຊິແພງເນາະ. ຄ່າດອງນີ້ເທົ່າໃດນະ? ສົມມຸດອະນາຄົດນະ ສົມມຸດອັນລູກສາວເອົາຜົວນີ້ ຊິຄິດໄວ້ປະມານຈັກລ້ານ? ຄ່າສິນສອດນະ ຄ່າແຕ່ງນະ. ອັນຄົນລາວນີ້ຈັກບໍ່ຮູ້ແລ້ວ ຄັນລາວສົ່ງເຂົາເອົານີ້ ມີແຕ່ 6 ລ້ານ 7 ລ້ານທີ່ນີ້. ແມ່ນບໍ່ນ້ອຍ? ແມ່ນ. ຄ່າສິນສອດນະ? ສິນສອດນີ້ນ້ອຍ ເຂົາແຕ່ 7-8 ລ້ານຊື່. ອັນນີ້ສະເພາະຄົນມົ້ງ ເອົາຄົນມົ້ງແມ່ນບໍ່? ແມ່ນ. ເອີ ຖ້າເປັນຄົນຕ່າງປະເທດ ຫຼືວ່າຄົນລາວລຸ່ມນີ້ ຕ່າງຫາກແມ່ນບໍ່? ແມ່ນບໍ່? ແມ່ນ. ເອີ ບາງທີ ບາງຄົນນີ້ກໍວ່າ ຄ່າດອງນີ້ ບາງຄົນກໍເອົາສ່ຳຄົນມົ້ງກໍ ເອີ ບາງຄອບຄົວເນາະ. ເອີ ແຕ່ນ້ອງຫຼ້າເດ້ ລາວຊິຄິດປະມານເທົ່າໃດ? ສົມມຸດຄົນຕ່າງປະເທດເດ້ ມາແຕ່ງຊີ້ນະ ລອງຖາມແມ່ເບິ່ງດູ. ໄປຢູ່ນຳພໍ່ແມ່ອັນນີ້. ຮະ? ອັນນີ້ ຢູ່ນຳພໍ່ແມ່. ລອງຖາມແມ່ເບິ່ງດູ ປະມານເທົ່າໃດ? ເຮົາແຄ່ລົມ ຮະ? ເອີ ໄກຕາເຮົາອະ. ຮະ? 6 ລ້ານກີບນະ. ແບບ ບໍ່ ອະນາຄົດ ສົມມຸດລູກສາວເອົາຜົວນີ້ນະ ສົມມຸດອັນຜົວມາແຕ່ງເອົານະ ຜູ້ບ່າວມາແຕ່ງເອົານະ ສົມມຸດຜູ້ບ່າວຕ່າງປະເທດເດ້ ຫຼືວ່າ ໂອ້ ຜູ້ບ່າວຢູ່ໃສກໍມີ ຕອນນີ້ເຂົາກຳລັງເບິ່ງຢູ່ທົ່ວໂລກ. ຢູ່ໄທກໍມີ ເມກາ ຢູ່ລາວກໍມີ. ແຕ່ຢູ່ຝັ່ງລາວນີ້ມີນ້ອຍ ສ່ວນຫຼາຍກໍທາງຝັ່ງໄທ. ອ່ະ ຂັ້ນຕອນ ແຕ່ລະຂັ້ນຕອນເຮັດແນວໃດ? ເອີ ໄປລ້າງຜັກ ລ້າງຊີ້ນບໍ່? ຂະໜົມກິນໝົດແລ້ວບໍ່ນ້ອຍ? ກິນແລ້ວບໍ່? ເອີ ອັນນີ້ເນາະ ອັນເກືອເປັດເກືອໄກ່ ເອົາໂຕນີ້ແມ່ນບໍ່? ແມ່ນ. ກ້ວຍ ຕົ້ນກ້ວຍ ຕົ້ນຢວກ ພີ່ນ້ອງເນາະ. ເອີ ຟືນເດ້ ຜູ້ໃດຊອກ? ຟືນນະ ບາງທີກໍແມ່ກໍເຮົາພໍ່ໄປ. ມັນຍັງມືດໆຢູ່ເນາະ ຍັບມາອີກໄດ້ບໍ່ໜ້ອຍ? ນັ່ງນີ້ກໍໄດ້ຕິ. ເອີ ມັນບໍ່ແຈ້ງດີເດ້. ເອີ ອັນນີ້ມັນແຈ້ງຢູ່. ມາເບິ່ງນ້ອງຫຼ້າເຮັດກິນກ່ອນ. ມາເດັດຜັກ. ມື້ນີ້ເດ້ ມີເຂົ້າກິນແລ້ວຕິ? ມີ. ມີແລ້ວ. ມື້ນີ້ເອົາ ເຮົາໄປຊື້ມາເດ້ນະ ໂຕວ່າມື້ວານນະ ມື້ນັ້ນ ມື້ກ່ອນ ໂດຍ. ເອີ ຍັງເປົາໜຶ່ງຫັ້ນ ຊີ້ແລ້ວ ໝົດແລ້ວ. ໂອ້ ບັດນີ້ເບິດແລ້ວ ໄດ້ຊື້ເຂົ້າກິນແລ້ວແມ່ນບໍ່? ແມ່ນ. ເອີ ນ້ອງຫຼ້າຊິໄປຮັບຈ້າງຫາເງິນຊື້ເຂົ້າກິນແລ້ວບັດນີ້ເນາະ ວັນເສົາວັນທິດ. ເອີ ໄປຫັກເຂົ້າໂພດແມ່ນບໍ່? ໄປຈ້າງເງິນນະ. ແມ່ນ. ເອີ ວ່າຫຍັງນະ? ຮະ? ຢ້ານອ້າຍນຶກ. ຖ້ານ້ອງຫຼ້າໄປ ຮະ? ມັນໄປທ່ຽວກັນເດີ ຖ້າກັນເດີ. ເຮັດຫຍັງອະ? ຖ້າກັນ. ຊ່ວຍເອື້ອຍຫຼ້າບໍ່? ຊ່ວຍເອື້ອຍຫຼ້າເດັດຜັກບໍ່? ນ້ອງຫຼ້າຊິແກງຜັກກາດເນາະ ກັບອັນຊີ້ນໝູເນາະ ອີແມ່ໄປຊື້ມາເມື່ອກີ້ນີ້ພີ່ນ້ອງເນາະ. ຕອນນີ້ກໍເວລາ 6 ໂມງແລ້ວພີ່ນ້ອງເນາະ. ແຂນດີແລ້ວບໍ່ໜ້ອຍ? ຫື ຂີ່ລົດລົ້ມພີ່ນ້ອງເນາະ ແມ່ນບໍ່? ລົ້ມເອງ ແລ່ນລະລົ້ມ ຍ່າງໄປສະດຸດ ແມ່ນບໍ່? ເຕະກ້ອນຫີນ ເຕະ ບໍ່ເຕະ ລົ້ມເລີຍ ຄືວ່າລົ້ມຊັ້ນນະ. ລົ້ມນະ ລົ້ມແນວໃດ? ຝົນຕົກແລ້ວມັນແລ່ນ. ມັນມື່ນ. ແມ່ນ ມື່ນແຫຼະ. ເອົ້າ ອ້າຍຖາມວ່າແລ່ນບໍ່? ບໍ່ແລ່ນ. ແລ່ນຫັ້ນແຫຼະ. ແລ່ນແລ້ວຈຶ່ງລົ້ມເນາະ ແມ່ນບໍ່? ແມ່ນແນ່. ໂອ້ ບໍ່ຫັກເຕະ? ຫັກສອງອັນເລີຍ. ໂອ້ ແຂນ ກະດູກຫັກເລີຍ? ແມ່ນ ຫັກຕົວນີ້ມັນອອກເລີຍນະ. ໂອ້ ກະດູກຈົນອອກມາ. ແລ້ວອັນນີ້ລະຊັ້ນນະ ນິ້ວນີ້ ນິ້ວນີ້ເດ ເປັນຫຍັງ? ນິ້ວມັນຂີ້ດື້ ແລ້ວມັນ ຂີ້ດື້ ພ້າ. ແມ່ນ ເອົາພ້າໄປເຜົາແລ້ວ ຕັບດ້ວຍມືອອກເລີຍແໝ. ນີ້ ຍັງຮຽນໜັງສືຢູ່ ແລ້ວບັດນີ້ພໍ່ຍັງວ່າເລີຍ ຈະຮຽນແນວໃດ. ທາງນີ້ເດ ທາງນີ້ໄດ້ຢູ່. ເອີ ຄັນທາງນີ້ໄດ້ ແລ້ວກໍຂຽນໜັງສືທາງນີ້. ເອີ ດີໄວໆ. ໂອ້ຍ ຢ່າຂີ້ດື້ ຟັງຄວາມເວລາເດີເນາະ. ຍັງມົວໆຈັກໜ້ອຍເດ້ເນາະ. ກໍມົວ ຍັງມົວໆຈັກໜ້ອຍເດ້ເນາະ. ຄັນຊິອອກໄປນອກມັນກໍ ອອກໄປນອກ ອອກນອກໄດ້ບໍ່? ສົມມຸດອອກໄປນອກນີ້ມັນຊິນັ້ນຢູ່ບໍ່? ອອກນອກໄດ້ ອີພໍ່ມາ. ໂອ້ ຮະ? ອີພໍ່ມາແລ້ວລືມ ອີພໍ່ບໍ່ໄດ້ໄປໃຫ້ ອີພໍ່ໄປຊ່ອຍເຂົາລົງ. ໂດຍ ສະບາຍດີພໍ່. ສະບາຍດີ. ໂອ້ ໂດຍ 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 ສະບາຍດີ. ມາສຳພາດລູກສາວ ລູກສາວງາມ. ເອີ ເຂົາວ່າແນວໃດກໍພາສາມົ້ງນະ? ຈົງ ຈົງເກົ້າ ຈົງຫຍັງກໍ? ຈົງເກົ້າ ງາມ. ຈົງ ຈົງເຂົ້າ ຈົງເຂົ້າ ລູກມົ້ງຈົງເຂົ້າ ເຫັນບໍ່? ແມ່ນ ວ່າງາມ. ຜູ້ສາວມົ້ງງາມແມ່ນບໍ່? ບໍ່ໄດ້ໄປໄຮ່ບໍ່? ບໍ່ ເພາະວ່າ ມື້ນີ້ໄປ ຂົາລົງມັນກົງ ລາວໄປ ອໍ ລົງມາກົງ. ເຂົາບໍ່ສະບາຍບໍ່? ເຂົາປ່ວຍ ບໍ່ ປ່ວຍ ພວກນະ ຮີດຄອງເຂົານະ ປາເຫວຂອງນະ ພໍ່ແມ່ເຂົາ. ອໍ ໂດຍ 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 ບໍ່ກິນເຫຼົ້າກິນເບຍບໍ່? ບໍ່ ບໍ່ກິນ. ໂດຍ ໂດຍ ພໍ່ຈັກປີແລ້ວພໍ່ນະ? ພໍ່ນະ ຈັກປີແລ້ວ? ໂອ້ 60 ປາຍ. 60 ປາຍແລ້ວ. ເອົ້າ ຄິດວ່າ 18 ປີ. ລູກຢອກ 60 ປາຍປີແລ້ວນະ. ເກີດປີ 59. ໂອ້ 59 ໜຸ່ມຢູ່ເນາະ ບໍ່ເຖົ້າເດ້. ຍັງຫຼໍ່ຢູ່ ຍັງຫຼໍ່ຢູ່. ພໍ່ນ້ອງຫຼ້າ ໂອ້ ເຫື່ອໄຫຼໄຂ່ຍ່ອຍ. ບໍ່ມີພັດລົມບໍ່ໜ້ອຍ? ມີບໍ່? ຮະ? ບໍ່ມີ. ເອົາ ນ້ອງນອນໄດ້ຈັ່ງໃດຕອນກາງຄືນ ບໍ່ຮ້ອນບໍ່? ກໍເຮົານອນແບບນີ້ມາແລ້ວເຮົາກໍບໍ່ເອົາເລີຍ. ອໍ ແຕ່ຍັງບໍ່ທັນໄດ້ອາບນ້ຳເລີຍເນາະ ແມ່ນບໍ່? ບໍ່ ບໍ່ໄດ້ອາບ. ອໍ ຈັກໜ້ອຍນັ້ນກໍໄດ້ ເຮັດວຽກກໍຕ້ອງມີເຫື່ອຍ່ອຍຈັ່ງຊີ້ແຫຼະເນາະ ຈຶ່ງແມ່ນຄົນດຸໝັ່ນ. ຊິແກງໝົດບໍ່ນີ້? ແກງ ເພາະວ່າເດັກນ້ອຍນີ້ກໍຢູ່ນຳເຮົາແຫຼະ ເພາະວ່າພໍ່ແມ່ເຂົາໄປຫາເຂົ້າໂພດນະ ແລ້ວເຂົາບໍ່ຢູ່. ແລ້ວກໍຢູ່ນຳເຮົາ ກໍເລີຍກໍຕ້ອງເຮັດຫຼາຍເດ້. ພຸ້ນໄປໃສພຸ້ນນະ? ຮະ? ໄປເອົາເຄື່ອງຢູ່ຕະຫຼາດ. ໄປເອົາເຄື່ອງຢູ່ຕະຫຼາດ. ເພາະວ່າແມ່ຂາຍເຄື່ອງຕະຫຼາດນະ. ຂາຍເຄື່ອງຢູ່ຕະຫຼາດ. ໂດຍ. ໂຕ ປະມານຈັກຄົນນະ ຫຼານນະ? ທັງນ້ອງທັງຫຼານທັງໝົດນີ້ນະ. 10 ປາຍລະຕິ. 10 ປາຍຄົນ ໄປຮອດ 20 ຄົນພຸ້ນແຫຼະ. ເບິ່ງຄືວ່າຫຼາຍເດ້ ລ້ຽວໄປທາງໃດມຸມໃດແຈໃດລະ ມີແຕ່ຫຼານໝົດພີ່ນ້ອງເນາະ ແມ່ນບໍ່? ແມ່ນ. ກິນຂະໜົມໝົດແລ້ວນີ້ເດີ ເມື່ອກີ້ເດີ. ມັນຊິເຮັດຫຍັງນີ້ ຂົ້ວ ຫຼືວ່າແກງ? ແກງ ແກງ ແກງຊາຊິ. ໂອ້ ຊິພໍບໍ່ຂອງກິນນີ້ເນາະ? ບໍ່ ຍັງບໍ່ຊິພໍບໍ່? ພໍຢູ່. ອໍ ຕັກສົດນ້ຳເນາະ. ແມ່ນ ໃສ່ນ້ຳ ໃສ່ຖ້ວຍ ແລ້ວກໍພໍຢູ່. ແລ້ວກໍກິນເຂົ້າ. ໂອ້ ຊັ້ນກໍພໍ່ແມ່ກໍຕ້ອງເອົາເຂົ້າມາໄວ້ນີ້ເນາະ. ແມ່ນແຫຼະ. ເອົາມາ ຊົ່ວຊິເດ້ ຊົ່ວ ເອົາເຂົ້າມາໃສ່ເປົາດຽວກັບເປົາເຂົ້ານ້ອງຫຼ້າ. ຫຼານຫຼາຍເດ້. ຢູ່ນອກໄດ້ບໍ່ເນາະ ແຈ້ງເດ້. ເອົາໄປນອກດີກວ່າ. ໄດ້ບໍ່? ໄດ້. ບໍ່ອາຍບໍ່? ບໍ່. ອັນນີ້ຈັບນີ້ເດີ. ນີ້ ເອົາຕົວນີ້ອອກໄປເລີຍຫວາ? ຮະ? ຫຼືວ່າເອົາແຕ່ຕົວພັດນີ້? ບໍ່ ເອົາມາໝົດຫັ້ນກໍໄດ້. ເອົານີ້ເລີຍ. ໃຫ້ນ້ອງນັ່ງຢູ່ບ່ອນນີ້. ວ່າເຂົາບໍ່ເຫັນນ້ອງຫຼ້າແຈ້ງໂອເນາະ ແບບມົວໆຈັກໜ້ອຍເດ້. ໃຫ້ FC ເຫັນແບບຊັດເຈນຈັກໜ້ອຍເດ້. ເຊະ ເຊະ ບໍ່ຮູ້ຊື່ມັນ ມີແຕ່ເຊະ ເຊະຊື່ໆ. ເຈົ້າ ອັນນີ້ຜັກຊີເດ້ພີ່ນ້ອງ. ແຕ່ບໍ່ຮູ້ວ່າທາງຝັ່ງໄທນີ້ເຂົາເອີ້ນແນວໃດ. ອັນນີ້ຫອມແຮງ ໃສ່ກັບປາເນາະ ຊີ້ນກໍໄດ້ພີ່ນ້ອງເນາະ. ຕັ້ງໃຫ້ນ້ອງຫຼ້າ. ເທີໆ ລ້ຽວໄປທາງໃດກໍມີແຕ່ຫຼານ. ນ້ອງເຮັດຫຍັງໜ້ອຍ? ເດັດຜັກບໍ່ແລ້ວເທົ່າເນາະ. ວັນນີ້ງາມເລີຍ ແຈ້ງດີ ເຫັນນ້ອງຫຼ້າແຈ້ງດີແລ້ວວັນນີ້ ງາມທີ່ສຸດປະຈຳໝູ່ບ້ານ ບໍ່ແມ່ນເດ້? ບໍ່ ບໍ່ແມ່ນ. ໃຫ້ນຶກຖາມແຕ່ຄຳຖາມເກົ່ານີ້. ຫາອ້າຍນຶກຊ່ວຍບໍ່? ຊ່ວຍໄດ້ ຊ່ວຍໄດ້. ໂດຍ. ໃຫ້ຊິຈ້າງເງິນ ໃຫ້ຊິຈ້າງເງິນນຳນ້ອງຫຼ້ານີ້ນະ. ອັນນີ້ຕ້ອງເບິ່ງດີໆ ມັນມີອັນທີ່ເປື້ອນ ສາຍ ຈະເອົານ້ຳໃສ່ແລ້ວກໍ ເຮັດແນວໃດນະນ້ອງຫຼ້າ? ເດັດແລ້ວຫວາ? ເດັດເລີຍ. ເຮັດຈັ່ງຊີ້ແລ້ວບໍ່? ເຫັນບໍ່? ເຫັນບໍ່? ໂດຍ ເອົາໄປນີ້ເລີຍກໍໄດ້. ໂອ້ ອັນນີ້ມັນແກ່ເກີນບໍ່? ແກ່ບໍ່? ໂຕແກ່ບໍ່ເອົາ. ແກ່ບໍ່ເອົາເນາະ. ໂດຍ. ໜ້ອຍນ້ອງຫຼ້າຊິເອົາໝົດບໍ່? ຈະນັ່ງຕາກ. ອ້າວ ດຽວຊ່ວຍນ້ອງຫຼ້າເຮັດກິນເບິ່ງໜຶ່ງກ່ອນ. ອັນນີ້ກໍຢາກເຂົ້າຢູ່ນີ້ ຊິກິນເຂົ້ານຳແລ້ວ. ກິນໄດ້ ກິນໄດ້ບໍ່? ໄດ້. ຄາບໜຶ່ງນີ້ຈັກພັນ? ບໍ່ໄລ່ ບໍ່ໄລ່. ຄ່າດອງນ້ອງຫຼ້າ 6 ລ້ານ. ຄົນຕ່າງປະເທດກໍ 6 ລ້ານຕິ. ບໍ່ຮູ້ຄືກັນເດີ. ບໍ່ຮູ້. ນ້ອງຫຼ້າເປັນຄົນໜ້າຮັກສົດໃສເນາະ ນິໄສໃຈຄໍດີພີ່ນ້ອງເນາະ ຍິ້ມແຍ້ມແຈ່ມໃສ ງາມພີ່ນ້ອງ. ໃຫ້ນຶກຊ່ວຍແລ້ວ ບຶດດຽວຊິແລ້ວເດ້. ແມ່ນແຫຼະ ບໍ່ໄດ້ເຮັດໄວເດ້. ມາໄວສ່ຳນ້ອງຫຼ້າເນາະ ນ້ອງຫຼ້າໄວ ໄວປານຈະຫຼວດ. ຮູ້ຈະຫຼວດບໍ່? ບໍ່. ບໍ່ຮູ້ເນີ. ຈະຫຼວດແມ່ນຫຍັງ? ຄ້າຍໆເຄື່ອນບັ້ງໄຟຫັ້ນເດ້ ເຂົາຈຸດບັ້ງໄຟປິວ. ລູກຢູ່ໃສກໍ? ລູກຢູ່ຫ້ວຍເພາະ ກາຍບ້ານຫ້ວຍສະແງມໄປ. ຫ້ວຍເພາະ. ຫ້ວຍເພາະ ຮູ້ບໍ່? ຮູ້. ຮູ້. ເຄີຍໄປຮອດບ້ານນັ້ນແລ້ວ. ນະ ຮູ້ຈັກຄຳປອນບໍ່? ຄຳປອນຫົວລ້ານ. ໂອ້ ໄປເຫິງແລ້ວ ໄດ້ 20 ປາຍປີມານີ້ແລ້ວ. ອໍ ຄັນແມ່ນຢູ່ຫ້ວຍສະແງມນະ ຮູ້ຈັກພໍ່ລູກເບິດ ແຕ່ວ່າລູກເອົາເມຍຢູ່ເມືອງພຽງ. ນະ. ແຕ່ກີ້ນີ້ເຄີຍໄປ ມັນມີອັນນາ ລາວ ຄົນໄປຄົນລົວະ ຄົນລະໄມ້ນີ້ເນາະ. ຄົນລະໄມ້ຄືເມຍອີ່ພໍ່ນະ. ແຕ່ກີ້ລາວເຄີຍໄປຫ້ວຍເພາະ ໄປເອີ້ນພໍ່ເຖົ້າລາວສົ່ງ. ໂດຍ ຖ້າເຫັນພໍ່ນະ ແກ້ຜີເດ້. ອໍ ໄປດົນແລ້ວເນາະ 20 ປາຍປີແລ້ວ. 20 ປາຍປີແລ້ວ. ເກືອບປີຮອດ 30 ປີນີ້ລະ. ອັນນີ້ກຳລັງ ແລ້ວເອົາໄວ້ຕົວນີ້ ເອົາໄປຕຳແຈ່ວ. ຕຳແຈ່ວ. ໂດຍ. ຕຳແຈ່ວຫຍັງ? ກະ ແຈ່ວມະຂາມ. ກະຈະສາມາດເຜັດກິນຊັ້ນແຫຼະ ນະ. ໂດຍ. ດຽວ ແລ້ວອັນນີ້ຊອຍຢູ່ນີ້ໄດ້ບໍ່? ເອົາຄຽງມາຊອຍຢູ່ນີ້ໄດ້ບໍ່? ມັນແຂງກໍຕົວນີ້ມັນໃສ່ ອັນນີ້ນະ ຕູ້ເຢັນມັນແຂງ. ໂອ້ ຕ້ອງແຊ່ນ້ຳກ່ອນບໍ່? ແມ່ນ. ຫຼືວ່າຈັ່ງໃດ? ແຊ່ນ້ຳກ່ອນ. ໂອ້ ເຮົາເຮັດຢູ່ໃສ? ໃນດູ ເຮັດຢູ່ນອກນະ. ເຮັດຢູ່ນອກໄດ້ບໍ່? ມັນຊິໄດ້ຢູ່ບໍ່? ໄດ້ຢູ່ບໍ່? ນ້ອງຫຼ້າ ເຮັດຈັ່ງໃດກໍໄດ້ໄປ. ແຕ່ວ່າ ຫຼືວ່າລ້າງຜັກກ່ອນບໍ່? ອັນນີ້ ອັນນີ້ກ່ອນເນາະ ແລ້ວຈຶ່ງມາຊອຍຢູ່ນີ້ເນາະ. ໂດຍ. ປາດຢູ່ນີ້ເນາະ. ປາດຢູ່ນີ້ ເອົາໄປໄວ້ເຮືອນກ່ອນ. ບອກເດັກນ້ອຍມາເຝົ້າເບິ່ງໜຶ່ງກ່ອນບໍ່ ໄດ້ບໍ່? ມັງ ມັງ ກໍລະເຈາະຂອງເນາະ. ກໍສະປູໄວ້ເອົາລະເນາະ. ເອົາມາເຝົ້ານີ້ກ່ອນເດີ ອ້າຍເຝົ້າກ່ອນ. ອັນນີ້ຊິຫຸງເຂົ້າຫວາ? ໂດຍ. ອໍ ໂອເຄ. ນ້ອງຫຼ້ານີ້ແມ່ນລູກຊອດ ລູກຊອດໄປມົງເນາະ. ແມ່ນ. ຕ້ອງລ້າງກ່ອນເນາະ. ແມ່ນ ລ້າງກ່ອນ. ນ້ຳໝວກນີ້ເອົາເກືອເປັດເກືອໄກ່ເນາະ. ແມ່ນ. ລ້າງແລ້ວກໍໃສ່ນ້ຳມັນບໍ່? ແມ່ນ ໃສ່ໃຫ້ພໍດີມັນແຫ້ງ. ນ້ອງຫຼ້ານີ້ກໍໄປເອົານ້ຳນີ້ໄກໆ ພີ່ນ້ອງ. ໄປເອົານ້ຳສ້າງ ບໍ່ມີອັນນ້ຳສ້າງເປັນຂອງເຮົາບໍ່? ບໍ່ ບໍ່ມີ. ບໍ່ມີ. ຕ້ອງໄປເອົາໂຕຢູ່ລຸ່ມທາງ. ບໍ່ ຄັນມີເງິນນີ້ເຮົາເຈາະນ້ຳບາດານເນາະ. ແມ່ນ ແຕ່ບໍ່ມີເງິນ. ແຕ່ມັນ ໂອ້ ມັນແພງເດ້ເນາະ. ແມ່ນ. ຄັນເຈາະນ້ຳບາດານນີ້ພີ່ນ້ອງ ມັນກໍແພງຢູ່ ປະມານ 15 ລ້ານ 16 ລ້ານພີ່ນ້ອງເນາະ. ຖ້າເປັນເງິນບາດກໍປະມານ 20,000 ກວ່າບາດພີ່ນ້ອງເນາະ. ແລ້ວອ້າຍຄືບໍ່ເຫັນອັນຫ້ອງນ້ຳເດ ຢູ່ທາງໃດ? ຫື? ຫ້ອງນ້ຳ ບໍ່ເຮັດດີເທື່ອ. ຫ້ອງນ້ຳບໍ່ໄດ້ເຮັດດີເທື່ອ. ໂດຍ ຫ້ອງນ້ຳຢູ່ລຸ່ມນີ້. ຍັງໃຊ້ຢູ່? ໃຊ້. ອໍ ແລ້ວເຮັດແນວໃດນະ? ມຸງອີ່ຫຍັງໜ້ອຍ? ເອົາອອກກ່ອນ. ມຸງຫຍ້າບໍ່ ຫຼືມຸງສັງກະສີ? ມຸງຫຍ້າ. ມຸງສັງກະສີ. ແລ້ວຝາມັນເດ? ຝາມັນມີແຕ່ໄມ້ໄຜ່. ອໍ ໄມ້ແບບນີ້ບໍ່? ແມ່ນ. ອໍ ນ້ອງຫຼ້າເນາະ. ຢູ່ໄກບໍ່? ກໍບໍ່ໄກ. ເອົ້າ ສົມມຸດຕອນກາງຄືນ ຕອນເດິກນີ້ ເຈັບທ້ອງນີ້ເຮັດຈັ່ງໃດ? ຕ້ອງໄປສອງສາມຄົນນຳກັນເນາະ ຢ້ານບໍ່? ໄປໄກ. ໄປຜູ້ດຽວ. ອໍ ກະແມ່ນຂ້ອຍນີ້ຕ້ອງອັນນັ້ນແລ້ວ ຢ້ານ ຕອນກາງຄືນມັກຢ້ານເດ້. ແມ່ຍ່ານີ້ຈັກປີແລ້ວ? ຮອດ 100 ປີແລ້ວ. 100 ປີແລ້ວ. ຍ້ອຍຊົງ ລາວໄດ້ຍິນຢູ່ບໍ່? ໄດ້ຍິນຢູ່. ຍ້ອຍຊົງ ຍ້ອຍຊົງ ຍ້ອຍຊົງ. 100 ປາຍປີແລ້ວ. 100 ປີ. ອໍ ຍັງແຂງແຮງເນາະ ເບິ່ງອັນແຂ້ງຂາລາວ ຄືແບບບໍ່ເຖົ້າຫັ້ນນະ. ແຂງແຮງເລີຍ. ບໍ່ແຂງແຮງ. ໂອ້ ເຈັບ ມື້ນີ້ເຈັບ. ເຈັບຫຍັງ? ເຈັບ. ອໍ ຄົນເຖົ້າ ແມ່ນໆ ມັກເຈັບຫັ້ນແຫຼະ. ມັນປົກກະຕິແລ້ວ ເຮົາອາຍຸຫຼາຍຂຶ້ນແລ້ວ ມັນມັກເຈັບເລັກເຈັບນ້ອຍຫັ້ນນະ. ຂະໜາດແມ່ລູກນີ້ກໍຍັງເຈັບ ອາຍຸແຄ່ 50 ປາຍປີຊິໄດ້ ກໍຍັງເຈັບນັ້ນເຈັບນີ້ ໄປສັກຢາຕະຫຼອດ ໄປໂຮງໝໍຕະຫຼອດ. ລູກຢູ່ໃສ? ລູກຢູ່ຫ້ວຍເພາະ. ຫ້ວຍເພາະ. ຫ້ວຍເພາະ ແຕ່ເອົາເມຍຢູ່ບ້ານດົງຫຼວງ ເມືອງພຽງ. ລູກຢູ່ຫ້ວຍເພາະ ກາຍບ້ານຫ້ວຍສະແງມໄປ. ຫ້ວຍສະແງມ ບ້ານຫ້ວຍສະແງມກໍເປັນບ້ານ ໝູ່ບ້ານຂອງຊົນເຜົ່າມົ້ງ ແມ່ນບໍ່? ມີພີ່ນ້ອງຢູ່ພຸ້ນບໍ່? ຢູ່ຫ້ວຍສະແງມນະ ມີບໍ່? ນັ້ນແຫຼະ. ຕະກີ້ນີ້ ໂອ້ ໄປແລ້ວໄປ ໄປພໍ່. ອີພໍ່ໄປນັ້ນ ຈິວຫັ້ນໄປຮອດເທິງພູຫັ້ນນະເນາະ ອີໄປສະແມັດນະ ລົງໄປ. ໂດຍ. ລົງໄປຫານະ ໃຫ້ພໍ່ເນາະ ໃຫ້ພໍ່. ຢູ່ດີມີແຮງເດີປ້າເດີ ເຖົ້າເດີ ຢູ່ດີມີແຮງ. ໂດຍ ນ້ອງຫຼ້າເຮັດຫຍັງນະ? ໄປຊອຍຊີ້ນບໍ່? ຊອຍຊີ້ນນະ ກໍວ່າຊິ ເອົາມານີ້ແລ້ວ. ເອົາ ລອງເຮັດເບິ່ງດູ. ເຮັດໄດ້ບໍ່ລະ? ເອົາຫຍັງ? ອັນນີ້ແມ່ລາວໄປນອນໄຮ່ ແລ້ວກໍພໍ່ກໍໄປເຮັດວຽກຢູ່ໄທ. ໂດຍ ອັນນີ້ນີ້ກໍແມ່ນ ກີ ຈີເຈົ້າ ກີ ຈີເຈົ້າ ຫຼານຂອງນ້ອງຫຼ້າເນາະ. ພຸ້ນກໍແມ່ນເບິດເນາະ ພີ່ນ້ອງກັນ. ນ້ອງຫຼ້າຊິເຮັດຫຍັງຕໍ່? ຊິຜັດຊີ້ນນີ້. ຫຶ? ຊອຍຊີ້ນຫວາ? ໂດຍ. ປາດ ຄຽງກໍຄັກແທ້ ເປັນກາຫົວໃຈເລີຍພີ່ນ້ອງ. ນ້ອງດວງ ມານີ້ກ່ອນ. ນ້ອງດວງ ນ້ອງຫຼ້າ. ໄປຫຍັງມາ? ຮະ? ໝາກປີ ໝາກປີຢູ່ໃສ? ໂດຍ ສະບາຍດີນ້ອງດວງ ດວງໃຈບໍ່? ເອົ້າ ມີຜູ້ໜຶ່ງອັນນ້ອງນ້ອຍ ຜູ້ນ້ອຍໆກໍດວງໃຈແມ່ນບໍ່? ດວງໃຈລາວ ນ້ອງດວງໃຈຫຍັງ? ວື ດວງໃຈມີໄຊ ມີໄຊ. ເດ້ ບໍ່ເປັນລາວສູງ. ຫຼ້າກຳລັງຊິເຮັດກິນນີ້ນະ. ນ້ອງດວງໃຈເນາະ. ພໍ່ນ້ອງອັນເປັນຊົນເຜົ່າເບົາໜຶ່ງຫັ້ນແຫຼະພີ່ນ້ອງເນາະ ຊົນເຜົ່າໄປ ແມ່ເປັນຊົນເຜົ່າມົ້ງ ເປັນລູກຊອດໄປມົ້ງເນາະ. ນ້ອງຫຼ້າກຳລັງເລືອກ ເອົານັ້ນກໍໄດ້ ບໍ່ຕ້ອງ ບໍ່ເປັນຫຍັງດອກ ບໍ່ຕ້ອງອາຍ. ເອົາຜ້າກໍໄດ້ ອ້າຍນຶກກໍຍັງເອົາຜ້າ ເອົາອັນຜ້າຄໍນັ້ນແຫຼະ. ໄປເລາະຊື້ໝາກປີ ເຮັດເອາະ ເຮັດຫຍັງ ຂາຍຕິ? ບໍ່ແມ່ນ ເອາະໜູກິນ. ໂອ້ ເປັນຕາແຊບແທ້ ນ້ອງດວງໃຈເຮັດກິນຄືຊິແຊບເນາະ. ໂດຍ ບາຍບາຍ. ໂດຍ ປາໂທ້ ອາວຸດມີສອງດວງ. ເຕີ ອັນນີ້ເອົາໄວ້ເຮັດຫຍັງ? ໄວ້ສັບໂຕມັນກະດູກນີ້ ກະດູກ. ໄວ້ສັບກະດູກວ່າຊັ້ນ ໄວ້ຕັດກະດູກ ໄວ້ກົກກະດູກນະ. ຕ້ອງເຮັດຕອນນ້ອຍໆເດ້ເນາະ. ໂດຍ ຢ້ານບໍ່ພໍ ເດັກນ້ອຍຫຼາຍເດ້ພີ່ນ້ອງເນາະ. ຟືນນີ້ນ້ອງຫຼ້າຊອກບໍ່? ອ້າຍຊ່ວຍຊອກໃຫ້ແດ່ ນ້ອງກໍໄປເດ້. ນ້ອງກໍໄປເດ້. ໂດຍ. ເອົາລໍ້ຕັ້ງເອົາບໍ່? ແມ່ນ. ຄວາມຝັນຂອງນ້ອງຫຼ້າຄື ເຂົ້າ ຢາກມີເຂົ້າກິນວ່າຊັ້ນ. ມື້ນັ້ນນ້ອງຫຼ້າວ່າຍັງເຂົ້າເກົ່າເປົາໜຶ່ງ ພີ່ນ້ອງ ຍັງກະສອບໜຶ່ງ ແລ້ວນ້ອງຫຼ້າວ່າສີເບິດແລ້ວເນາະ. ສີເບິດແລ້ວ ແລ້ວກະກຳລັງກິນຢູ່ໃນປັດຈຸບັນນີ້ພີ່ນ້ອງເນາະ. ຄັນໝົດອັນເຂົ້າເກົ່າກະສອບໜຶ່ງນັ້ນ ແລ້ວກະຕໍ່ໄປກະຄືຊິໄດ້ຊື້ກິນພີ່ນ້ອງເນາະ. ນ້ອງຫຼ້າກະຊິໄດ້ໄປຫັກເຂົ້າໂພດເນາະ ໄປເສຍຫຍ້າ ໄປກ່ຽວເຂົ້າ ຫາເງິນຊື້ເຂົ້າກິນເນາະ ແມ່ນບໍ່? ແມ່ນ ນ້ອງຫຼ້າ. ແມ່ນ. ຄືບໍ່ໂທຫາຜູ້ບ່າວມາຊ່ວຍເຮັດກິນ? ບໍ່ມີ. ກຳລັງຊອກຢູ່. ກຳລັງຊອກຢູ່ ມາເດີ ໃຜເສີດມາທາງນີ້ຊິ. ແມ່ນ. ມາຫານ້ອງຫຼ້າວ່າຊັ້ນ. ນ້ອງຫຼ້າເຮັດກິນເກັ່ງເດ້. ເຮັດກິນກະແຊບບໍ່? ແຊບ. ແຊບ. ເອີຍ ແຊບສຳລັບເຮົາ. ແຊບສຳລັບອັນນ້ອງ ນ້ອງຫຼ້າ ນ້ອງຫຼ້າ. ແລ້ວອ້າຍນຶກກິນແລ້ວມັນຈາງເກືອ ເຮັດຈັ່ງໃດ? ກໍເຕີມ ເອົານ້ຳປາລົງໄປ. ນ້ອງຫຼ້າເອີຍ ນ້ອງຫຼ້າ ເບິ່ງກ່ອນ ອີ່ຕົນພີ່ນ້ອງເນາະ ນ້ອງຫຼ້າ ຄວາມຝັນ ຄິດວ່າແມ່ນຢາກໄດ້ຫຍັງ? ຢາກໄດ້ເຂົ້າ. ມີ FC ຖາມຢູ່ວ່າ ເຂົ້າເປົາໜຶ່ງນີ້ ກິໂລລະເທົ່າໃດວ່າຊັ້ນ. ມີ FC ທາງຝັ່ງໄທ ໂລໜຶ່ງມັນ 20 ພັນຕິ ແມ່ນບໍ່? ເຈົ້າ ເຂົ້າເຈົ້າແມ່ນບໍ່? 20 ພັນ ແມ່ນບໍ່? ບໍ່ໄດ້ໄປຊື້ຄືກັນ ກໍຍັງບໍ່ທັນໄດ້ຊື້ເທື່ອເນາະ. ໂດຍ ບໍ່ໄດ້ຖາມເທື່ອ. ຄືເຂົ້າເຈົ້າບ່າວນຶກກໍເຄີຍຊື້ໃຫ້ນ້ອງໃໝ່ ຊື້ໃຫ້ນ້ອງປາຍົງ ພີ່ນ້ອງເນາະ ຊື້ຢູ່ໃນຕົວເມືອງໄຊຍະບູລີພຸ້ນແຫຼະ. ເຄີຍຊື້ໃຫ້ນ້ອງໆເພິ່ນເນາະ ກິໂລໜຶ່ງແມ່ນ 20 ພັນກີບເນາະ ເຂົ້າເຈົ້າພີ່ນ້ອງເນາະ. ຖ້າເປັນເຂົ້າໜຽວນີ້ແມ່ນ 15 ພັນກີບເນາະ. ມັນຊິຝາກໄດ້ບໍ່ ເຂົ້າເຈົ້າ? ຮະ ໃສ່ເລີຍ. ຊິໄຫວຢູ່ບໍ່ທີນີ້? ໄດ້ ເຂົ້າເຈົ້ານີ້ ມີໂຕະບໍ່? ເອົາວາງລຸ່ມກໍໄດ້ຕິ. ວາງລຸ່ມຫວາ? ເອົາຄຽງຍົກລົງລຸ່ມໄດ້ບໍ່? ໂດຍ. ເຂົ້າເຈົ້ານີ້ໂລ 20 ພັນກີບພີ່ນ້ອງເນາະ. 50 ໂລກໍ 1 ລ້ານກີບເນາະ. ເອົາລົງລຸ່ມນີ້ໄດ້ບໍ່? ກໍປະມານ 1,000 ກວ່າເນາະ 1,500 ເນາະ 1,500 ບາດນີ້ລະ ຕໍ່ເປົາໜຶ່ງ ກໍຄື 50 ໂລພີ່ນ້ອງເນາະ. FC ຖາມເຂົ້າມາເນາະ ຖາມນຳເຂົ້ານຳ ບາງທີ FC ກໍຊິຊື້ເຂົ້າໃຫ້ນ້ອງຫຼ້າ ຂໍສອບຖາມໄວ້ກ່ອນ. ໂອ້ຍ ຕອນນີ້ເບິ່ງຢູ່ໃນກ້ອງຄືວ່າແຈ້ງຢູ່ພີ່ນ້ອງເນາະ ຕົວຈິງລະບໍ່ແຈ້ງໃດ ມັນມືດແລ້ວພີ່ນ້ອງເນາະ. ມັນມືດ ມັນຊິຄ່ຳແລ້ວ ເຮົາບໍ່ທັນໄດ້ກິນເຂົ້ານຳນ້ອງຫຼ້າແລ້ວເນາະ. ໄດ້ແລ້ວ ດຽວອ້າຍນຶກກັບກ່ອນເດີນ້ອງຫຼ້າເດີ. ໂດຍ ມື້ໜ້າຈຶ່ງມາຫຼິ້ນໃໝ່ເນາະ. ໂດຍ. ຄືວ່າຊິຖ້າກິນເຂົ້ານຳນ້ອງຫຼ້າ ແຕ່ວ່າບໍ່ທັນເນາະ ມືດແລ້ວ. ແຕ່ນ້ອງຫຼ້າກໍເຮັດກິນໂຄດເກັ່ງເນາະພີ່ນ້ອງເນາະ. ໂອເຄ ບາຍບາຍນ້ອງຫຼ້າ ອ້າຍນຶກກັບກ່ອນ. ໂດຍ ຂອບໃຈເດີ. ໂດຍ ໂອເຄ ໄປ ນ້ອງຫຼ້າເຮັດເພິ່ນແຫຼະເນາະ. ມື້ນີ້ກໍມາຢ້ຽມຢາມຖາມຂ່າວນ້ອງຊື່ໆ ພີ່ນ້ອງເນາະ. ຕັ້ງແຕ່ມື້ນັ້ນແຫຼະພີ່ນ້ອງເນາະ ຕັ້ງແຕ່ຄລິບທີ່ແລ້ວພຸ້ນແຫຼະ ນ້ອງວ່າຄວາມຝັນຄືຢາກໄດ້ເຂົ້າກິນວ່າຊັ້ນພີ່ນ້ອງເນາະ. ຜູ້ໃດເນາະ FC ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີ ຜູ້ໃດຖ້າມີນ້ຳໃຈເນາະ ຢາກເຮັດບຸນເນາະ ຢາກຊ່ວຍນ້ອງກໍຕິດຕໍ່ຫາບ່າວນຶກໄດ້ເນາະ ຫຼືວ່າມາຊ່ວຍດ້ວຍຕົນເອງກໍໄດ້ເນາະ. ໂອເຄເນາະ ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເນາະ. ຂໍອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ມີແຕ່ຄວາມສຸກຄວາມລ່ຳລວຍເດີ ສາທຸ.